ສະບາຍດີ ສະບາຍດີ ນະ. ໂອ້ຍ ນີ້ ພີ່ໆ ເບິ່ງ ລາຄາໂຕນັ້ນໂຕນີ້ ແຕ່ວ່າ ເຈັດຖົງ. ເອົ້າ ທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ມື້ນີ້ກະເຮົາຊິລົງເມືອງໄປຕວດສອບສຸຂະພາບ ເພາະວ່າບໍ່ຮູ້ວ່າເຈັບອີ່ຫຍັງເນາະ ເພາະວ່າເຈັບໜ້າທ້ອງ ແລ້ວກະສອດໄປທາງຫຼັງ ຊິໄປກວດເບິ່ງ ຫຼືວ່າທ່ານໝໍຊິວ່າອາການຫຍັງ ກະຍັງບໍ່ທັນຮູ້ທຸກຄົນເອີຍ. ຈັ່ງໃດກໍຂໍຝາກກຳລັງໃຈໃຫ້ບ່າວເປືອກແດ່ເດີ ພໍ່ແມ່ພີ່ນ້ອງ FC ທຸກຄົນທີ່ເຂົ້າມາເບິ່ງມາຊົມເນາະ ທີ່ເຄີຍມາໃຫ້ກຳລັງໃຈໃຫ້ບ່າວເປືອກຕະຫຼອດເນາະ. ມື້ນີ້ກໍຊິໄປເດີນທາງຕວດເບິ່ງສຸຂະພາບນີ້ແຫຼະ. ມື້ນີ້ກໍໄປກັບເມຍ ເມຍຜູ້ເປັນໄປສົ່ງເນາະ. ສະບາຍດີພີ່ນ້ອງ FC ທຸກຄົນ. ໄປກັບນ້ອງບົວພາຄືເກົ່າ. ຕອນນີ້ກໍຄືຢູ່ເຄິ່ງທາງທຸກຄົນ ນີ້ ຢູ່ດົງລຶກເລີຍທຸກຄົນ ນະ. ປ້າ ບັນຍາກາດນີ້ມືດຕຶບ ສົງໄສລະຝົນຊິຕົກ. ກັນນັອກເຮົາບໍ່ໄດ້ຖືທຸກຄົນ. ປ້າ ສຽງນົກສຽງໜູຢູ່ໃນປ່າຮ້ອງສະໜັ່ນ ເຫັນບໍ່? ເຮົາອອກມາເມື່ອກີ້ກໍຄືແຕ່ພຸ້ນທຸກຄົນ ແຕ່ບ້ານເຮົາ ມືດຕຶບເລີຍບັນຍາກາດ. ຍັງຊິເດີນທາງຕໍ່ທາງນີ້ ຍັງໄກຢູ່ທີ່ນີ້ໄປຫາເມືອງ. ເອົາໃສ່ແພຢາງທຸກຄົນເອີຍ ຝົນຕົກ. ໂອ້ ຍັງບໍ່ທັນຮອດເມືອງ ຝົນຕົກແລ້ວ. ລຳບາກອີ່ຫຼີທຸກຄົນເອີຍ. ຕອນນີ້ໃກ້ຈະຮອດເມືອງໃໝ່ແລ້ວທຸກຄົນ ໂອ້ ຍັງອີກປະມານ 3 ຫຼັກ. ນີ້ ຮອດໃນເມືອງແລ້ວທຸກຄົນ ຮອດທາງສະບາຍແລ້ວ. ເມືອງກະລຶມ. ຕອນນີ້ມາຮອດໃນເມືອງແລ້ວ ຊິເຂົ້າໄປຕື່ມນ້ຳມັນ ຍັງຊິເດີນທາງໄປເຂົ້າໂຮງໝໍ. ຫ້ອງກວດພະຍາດ ຊິເຂົ້າໄປຫ້ອງເພິ່ນ ຫຼືວ່າພະຍາດຫຍັງ ເຂົ້າໄປເບິ່ງ. ສະບາຍດີທ່ານໝໍ. ສະບາຍດີ. ສະບາຍດີ. ນີ້ ທ່ານໝໍຮ້ອຍເນາະ ນີ້ແຫຼະ. ຈັ່ງໃດ ມາກວດບໍ່? ໂດຍ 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 ຊິມາກວດສຸຂະພາບນີ້ແຫຼະ. ຈັກມັນເປັນໄຂ້ເປັນຫຍັງບໍ່ຮູ້ທ່ານໝໍ ມັນຮ້ອນກາງຄືນເວລາເຮົານອນ ນ້ຳເຫື່ອສັດເລີຍຕາມກະດູກສັນຫຼັງ ຮະ. ຫາຍໃຈບໍ່ໄດ້ ເຈັບແຮງ. ນອນໄປກໍຝົນຕົກຄັກໜ້ອຍ. ຈະສົ່ງຕົວກະປຸ້ຍຂອງດີກະ. ມັນອັກເສບຕົງດີເດ້. ແມ່ນໆ ໝ່ອງນັ້ນແຫຼະ. ເອີ ປຸ້ງ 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 ກິນເດີ ນ້ອງໃໝ່ເດີ. ປຸ້ງ ປຸ້ງ ກິນແຮງ. ນີ້ ພີ່ໆເບິ່ງເນາະ ຢູ່ໃນນີ້ກະມີອັກເສບໝາກຂີ້ຫຼັງ ອັກເສບທຸງບີ ແລ້ວກະມີລຳໄສ້ນຳ ນີ້ທຸກຄົນເບິ່ງ ນີ້ ທ່ານໝໍເພິ່ນກວດໃຫ້. ດຽວຂ້ອຍແທງເສັ້ນ ດຽວຊິໃຫ້ລາວຖ່າຍວິດີໂອໃຫ້. ໄດ້ເດ້. ຄັນມັນຜິດກົດມັນມາເດ້ ມັນບລັອກເຮົາເອງເດ້ ແບນຊ່ອງເລີຍ. ລາຄາເທົ່ານັ້ນເທົ່ານີ້ ແຕ່ວ່າຊ່ອງມັນແບນເລີຍ. ກິນຫຼາຍໆ ນ້ຳເຕົ້າ. ເພິ່ນສົ່ງນ້ຳອັນຈຳນວນອັນເຈັດຖົງ. ຮ້ອນ ຮ້ອນນຳຫຼອດໄຟ. ແຕ່ກໍບໍ່ໄດ້ພາສາ ແຕ່ກໍຕ້ອງເຂົ້າຄືກັນ. ຕອນນີ້ກໍພັກກິນເຂົ້າ ອາຫານທ່ຽງມື້ນີ້ເຮົາຊື້ ແລ້ວກະນີ້ແຫຼະ ໄຂ່ໄກ່ ແລ້ວກະອົ່ວ ຄ່າຢາເມື່ອກີ້ກະເຈັດຖົງ ຖືກຢູ່ 3 ລ້ານປາຍ 3,100,000. ເອົາ ພາເມຍກິນເຂົ້າ. ຫຼັງຈາກກິນເຂົ້າແລ້ວ ພໍດີຝົນຕົກແຮງ ຕອນເມືອນີ້ໜ້າຈະຊິລຳບາກຫຼາຍທຸກຄົນເອີຍ ຕົກແຮງຂະໜາດເລີຍ. ອາດຊິໄດ້ເມືອຢູ່ບໍ່? ກ່ອນຊິອອກເມືອເດີນທາງກໍຝົນຕົກຍັງເທິງເຊົ້າ ຊິອອກເມືອແຂ່ງຝົນເລີຍພີ່ນ້ອງເອີຍ. ນີ້ ຝົນຍັງຕົກແຮງຢູ່ ເພາະວ່າເຮົາເມືອຍັງໄກ. ຕອນກັບເມືອກໍຟ້າມືດທຸກຄົນເອີຍ ແຂ່ງຝົນໝົດມື້. ອັນນີ້ ນີ້ອາດຈະຊິຮອດບ້ານນີ້ປະມານ 5-6 ໂມງພຸ້ນ. ທາງນັ້ນຝົນຕົກແລ້ວ.